ອາພອນນີ້ເລົ່າໃຫ້ຟັງວ່າ ຊ່ວງແລກໆທີ່ລາວຮຽນຈົບນາຍສິບມາໃໝ່ໆເລີຍແຫຼະ ມາຢູ່ໃນຄ້າຍແຫ່ງນັ້ນ ທຳອິດລາວຢູ່ໃນຄ້າຍອີກບ່ອນໜຶ່ງ ແລ້ວພໍດີລາວຈົບມາ ຈົບນາຍສິບມາ ແລ້ວລາວມາຢູ່ໃນຄ້າຍແຫ່ງນັ້ນ ມື້ທຳອິດເລີຍ ຫຼັງຈາກມາແຕ່ໂຮງຮຽນ ເຂົ້າມາຢູ່ໃນຄ້າຍແຫ່ງນັ້ນແຫຼະ ມື້ທຳອິດ ຫຼັງຈາກມ້ຽນເຄື່ອງມ້ຽນຫຍັງ ຕອນແລງເນາະ ນອນຕອນແລງ ນອນກຳລັງຊິເຊືອບຫຼັບ ໄດ້ເຫັນຜູ້ຊາຍໃສ່ຊຸດຂຽວເຕັມຊຸດ ທັງໂສ້ງທັງເສື້ອ ແລ້ວກໍຕົນໂຕລຸ້ນລາວຄາວດຽວກັບອ້າຍລາຍນັ້ນແຫຼະ ມານັ່ງເອິກ ແລ້ວກໍບີບຄໍລາວ ເຮັດໃຫ້ຫາຍໃຈບໍ່ອອກ ອີດີ້ນກໍດີ້ນບໍ່ໄດ້ ອີຮ້ອງກໍຮ້ອງບໍ່ອອກ ແບບລັກສະນະຄືຜີອຳນີ້ແຫຼະ ແລ້ວກໍຄຸມຮ້ອງຄຸມດີ້ນ ແບບສວດມົນ ສວດ ຄຶດອອກບໍ່ໄດ້ ພຸດໂທທຳໂມ ແມ່ນກໍສວດໄປ ຄຶດອອກບໍ່ໄດ້ກໍສວດ ສວດ ແຕ່ກໍບໍ່ຫຼຸດເນາະ ຈົນໝູ່ລາວໄດ້ມາປຸກເອົາ ໝູ່ເຫັນກຶດກາດກຶດກາດຢູ່ແລ້ວ ໝູ່ມາປຸກເອົາ ໝູ່ນອນຂ້າງໆມາປຸກເອົາ ເຂົາເຈົ້າກໍຖາມວ່າເປັນຫຍັງ ເປັນຫຍັງ ມັນກໍເລີຍເລົ່າໃຫ້ຟັງວ່າ ມີຜູ້ຊາຍນີ້ລ່າງໃຫຍ່ມານັ່ງບີບຄໍມັນ ແຕ່ເຂົາເຈົ້າກໍຮູ້ແລ້ວວ່າມັນເປັນຜີນະ. ຫຼັງຈາກນັ້ນເຂົາກໍມິດ ກໍບອກໃຫ້ນອນ. ຫຼັງຈາກນອນຕື່ນຕາມາເຊົ້າເນາະ ເຂົາເຈົ້າກໍເລົ່າໃຫ້ຟັງວ່າ ໝໍອັນລັກສະນະທີ່ໝູ່ອ້າຍລາຍເວົ້າໃຫ້ຟັງນັ້ນ ກໍມີເນາະ ເປັນທະຫານຢູ່ໃນຄ້າຍແຫ່ງນັ້ນແຫຼະ ແຕ່ວ່າເພິ່ນນີ້ໄດ້ຕາຍ ໄດ້ເສຍຊີວິດແລ້ວ ຍ້ອນເກີດອຸບັດຕິເຫດ ກິນເຫຼົ້າ ແບບດື່ມເຫຼົ້າດື່ມເບຍ ເມົາ ແລ້ວຂັບລົດໄວ ເຮັດໃຫ້ລົດລົ້ມຕຳຫຼັກມາລາຍ ຕາຍຫຼາຍປີແລ້ວແຫຼະ. ສ່ວນຫຼາຍຜູ້ໃດມາໃໝ່ໆກໍພົບເຈີເນາະ ມັນວ່າຜູ້ນີ້. ຫຼັງຈາກມັນຢູ່ຫັ້ນໄດ້ດົນເຕີບແລ້ວ ຢູ່ຫັ້ນກໍດົນເຕີບ ພໍດີໄດ້ຖືກໄປປະຈຳຢູ່ປ້ອມ ຢຽບຕາມຊາຍແດນລາວໄທນີ້ແຫຼະ ແຕ່ວ່າຂຶ້ນກັບກອງຮ້ອຍບ່ອນມັນຢູ່ທຳອິດນີ້ແຫຼະ ອັນປ້ອມແຫ່ງນັ້ນ ລາວຢູ່ກໍເຫັນເນາະ ເປັນຫົວໜ້າໝວດນີ້ ປ່ວຍແບບໄຂ້ ແລ້ວກໍປ່ວຍລົ້ມປ່ວຍລົງແບບບໍ່ຮູ້ສາເຫດນະ ຢູ່ດີໆ ແລ້ວກໍຫ່າງໆເຫັນລາວກໍເປັນຄົນແຂງແຮງ ແລ້ວກໍລົ້ມ.